ກໍຫວນກັບຄືນເຂົ້າມາສູ່ຊ່ວງຕໍ່ໄປຂອງລາຍການ ເຈົ້າ. ທີວີລາວຕ່າງແດນ ລາວໂອເວີຊີທີວີຂອງພວກເຮົາຕໍ່ໄປ. ເຈົ້າ. ບຸກຄົນທີ່ໜ້າສົນໃຈທີ່ສ້າງກຽດປະຫວັດໃຫ້ແກ່ປະຊາຄົມລາວໃນສະຫະລັດອາເມລິກາ ເຈົ້າ. ທີ່ພວກເຮົາໄດ້ປະກາດໄປເມື່ອກີ້ນີ້ ວົງບອກຊື່ໄດ້ບໍ່? ນີນາ ນັນທາ ຊຶ່ງເປັນຝ່າຍກົດໝາຍ ເຈົ້າ. ໃນສະຫະລັດອາເມລິກາ ບໍ່ວ່າຈະມີບັນຫາໃດ ຕິດຕໍ່ໄດ້ເລີຍ. ບຸກຄົນທີ່ໜ້າສົນໃຈຜູ້ນັ້ນເປັນສຸພາບສະຕີ ຄືທ່ານນາງ ນີນາ ນັນທາ ເຈົ້າ ເຊິ່ງເປັນເຈົ້າຂອງກິດຈະກຳສຳນັກງານທະນາຍຄວາມນີນາ ທີ່ມີສຳນັກງານໃຫຍ່ຕັ້ງຢູ່ທີ່ເມືອງ Garden Grove ເຈົ້າ. ລັດແຄລິຟໍເນຍ ສະຫະລັດອາເມລິກາ. ເຈົ້າ. ເພື່ອທີ່ຈະຮູ້ຄວາມເປັນມາຂອງທ່ານນາງ ນີນາ ນັນທານີ້ ພວກເຮົາຂໍສະເໜີໃຫ້ທ່ານໄດ້ຮັບຊົມ ເຈົ້າ. ບົດສຳພາດຂອງທ່ານນາງໃນອັນດັບຕໍ່ໄປນີ້ເລີຍ. ເຈົ້າ. ໃນຂະນະນີ້ທີມງານທີວີລາວຕ່າງແດນ LOTV ຂອງພວກເຮົາກຳລັງມານັ່ງຢູ່ທີ່ສຳນັກງານຂອງທະນາຍຄວາມ ນີນາ ນັນທາ ຢູ່ທີ່ເມືອງ Garden Grove ລັດແຄລິຟໍເນຍ ສະຫະລັດອາເມລິກາ. ສຳນັກງານທະນາຍຄວາມນີນາ ນັນທາ ມີທ່ານນາງ ນີນາ ນັນທາ ເປັນປະທານຜູ້ອຳນວຍການໃຫຍ່ ແລ້ວກໍເປັນຄົນລາວອາເມລິກັນ ເຊິ່ງໄດ້ມາເຕີບໃຫຍ່ຢູ່ໃນສະຫະລັດອາເມລິການີ້ ແລະກໍໂດຍເດີນທາງມາເຖິງປະເທດສະຫະລັດອາເມລິການີ້ຕັ້ງແຕ່ອາຍຸ 10 ປີ. ເມື່ອໄດ້ຮັບຊາບຂ່າວວ່າມີຄົນລາວຜູ້ໜຶ່ງທີ່ປະສົບຜົນສຳເລັດ ໂດຍກ້າວຂຶ້ນມາຈາກຊີວິດການເປັນອົບພະຍົບ ຈົນມາເຖິງຂັ້ນເປັນປະທານຂອງສຳນັກງານທະນາຍຄວາມຄືແນວນີ້ແລ້ວ ຈຶ່ງເຮັດໃຫ້ພວກເຮົາເຊິ່ງເປັນທີວີທີ່ເປັນພາກພາສາລາວ ອົດທີ່ຈະພາກພູມໃຈບໍ່ໄດ້ ແລະກໍຈຶ່ງໄດ້ຕັດສິນໃຈເດີນທາງມາພົບກັບທ່ານນາງ ນີນາ ນັນທາ ຢູ່ທີ່ສຳນັກງານທະນາຍຄວາມຂອງເພິ່ນໃນມື້ນີ້ ເຊິ່ງພວກເຮົາຈະໄດ້ທຳການແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກ ແລະທຳການສຳພາດໃນສິ່ງທີ່ໜ້າສົນໃຈເຖິງຊີວິດຄວາມເປັນມາຂອງເພິ່ນໃນອັນດັບຕໍ່ໄປ. ສະບາຍດີ ຍານາງ ນີນາ ນັນທາ. ສະບາຍດີ. ເຈົ້າ. ແລະກ່ອນທີ່ພວກເຮົາຈະທຳການສຳພາດເຂົ້າເຖິງລາຍລະອຽດໜ້ອຍໜຶ່ງ ກໍຢາກຈະຂໍຖາມເຖິງຊີວິດຄວາມເປັນມາໜ້ອຍໜຶ່ງ ກ່ຽວກັບການເດີນທາງມາເຖິງສະຫະລັດອາເມລິກາຂອງທ່ານນາງນີ້ ວ່າໄດ້ເດີນທາງມານີ້ໃນລັກສະນະໃດ ແລະເມື່ອມາເຖິງແລ້ວນີ້ໄດ້ຮັບການສຶກສາໃນຂັ້ນຕົ້ນຢູ່ທີ່ໃດ? ຂໍເຊີນ. ຂ້ານ້ອຍໄດ້ມາອັນນ່າ ລັດ ມາອັນເມືອງອາເມລິກາ ສະຫະລັດອາເມລິກາ ຈາກໂດຍເປັນອົບພະຍົບແຕ່ 1976 ອອກເມືອງລາວ ເປັນອົບພະຍົບມາ ມາຢູ່ອັນນ່າສູນ ມາຢູ່ປະເທດໄທ ມາຢູ່ສູນຢູ່ເມືອງໄທ ສູນອົບພະຍົບ ສູນອົບພະຍົບ ເຈົ້າ 2 ປີ. ເຈົ້າ. ອອກຈາກເມືອງລາວອາຍຸ 8 ປີ ໄປຢູ່ສູນໜອງຄາຍ 2 ປີ ຢູ່ເມືອງໄທ 2 ປີ. ເຈົ້າ ເຈົ້າ ເຈົ້າ. ແລ້ວມາຮອດເມືອງອາເມລິກາອາຍຸ 10 ປີ. ແລ້ວກະໄດ້ມາສຶກສາຢູ່ເມືອງອາເມລິກາ ເຂົ້າຢູ່ໃນໂຮງຮຽນນຳເຂົາເຈົ້າ ເຂົ້າວິທະຍາໄລ ທຳອິດກະອັນເຂົ້າວິທະຍາໄລອັນ University California Irvine ຮຽນ. ມາຮອດລັດໃດກ່ອນ? ມາຮອດລັດ Oregon ກ່ອນ ເພາະວ່າ ເຈົ້າ ພີ່ນ້ອງເພິ່ນສະປອນເຊີ ເພິ່ນຢູ່ລັດ Oregon. ເຈົ້າ. ແລ້ວຢູ່ລັດ Oregon ປະມານ 2 ປີ ແລ້ວກະພໍເພິ່ນຕັດສິນໃຈຊິໄດ້ຍ້າຍມາລັດ California. ເຈົ້າ. ເພາະວ່າອັນຢູ່ລັດ ເພິ່ນໄດ້ຍິນວ່າຢູ່ລັດ California ມັນວຽກງານຫຼາຍ ໂຊເພິ່ນມາຊອກວຽກຊອກງານຢູ່ລັດ California. ເຈົ້າ. ໂຊໄດ້ຍ້າຍລົງມາລັດ California ກໍເລີຍມາຮຽນໜັງສືຢູ່ນີ້ ຮຽນໜັງສືຢູ່ນີ້ ແລ້ວກະຢູ່ນີ້ເລີຍ ຢູ່ນີ້ເລີຍຈົນເຖິງຂັ້ນຈົບມະຫາວິທະຍາໄລ. ເຈົ້າ. ຊີວິດການສຶກສາຂອງຍານາງເປັນແນວໃດ? ເລີ່ມຫຼັງຈາກທີ່ຈົບໂຮງຮຽນຊັ້ນມັດທະຍົມ ແລ້ວເຂົ້າໄປມະຫາວິທະຍາໄລຮຽນວິຊາຫຍັງ? ທຳອິດຫັ້ນກະເຂົ້າມະຫາວິທະຍາໄລຮຽນວິຊາເພດເນາະ ເພື່ອຮຽນເປັນໝໍ ຮຽນເປັນໝໍ ຮຽນເປັນໝໍ ເຈົ້າ. ອັນນ່າ ຫ້ອງທີ່ຂ້ອຍເອົາກໍຮຽນກ່ຽວກັບເລື່ອງໝໍ ກ່ຽວກັບເລື່ອງອັນນ່າ biology ແລ້ວຂ້ອຍກໍໄດ້ດີກຣີຂອງ ເຈົ້າ ອັນນ່າ biology ຈົບວິທະຍາ ຢ່າງດີເລີຍ. ໄດ້ອັນນ່າກໍ biology ກັບ psychology ສອງອັນ. ແລ້ວຂ້ອຍອັນນ່າໄປເຮັດ research ນຳໂຮງໝໍ ຂ້ອຍບໍ່ມັກ. ໂອເຄ ແລ້ວ biology ຄືຊີວະວິທະຍາບໍ? ຈັກແຫຼະ ພາສາລາວບໍ່ຈັກ ມາແຕ່ອາຍຸ 8 ປີ. ເຈົ້າ. ມາແຕ່ອາຍຸ 8 ປີ. ໂອເຄ ແລ້ວໄປເຮັດການໂຮງໝໍແລ້ວເປັນແນວໃດບາດນີ້? ແລ້ວຂ້ອຍອັນນ່າ ກໍ you know ຂ້ອຍບໍ່ມັກປານໃດ ຂ້ອຍບໍ່ມັກເຮັດນຳອັນນ່າ ຢູ່ໂຮງໝໍ ເຮັດກັບຄົນເຈັບຄົນໄຂ້ ຂ້ອຍເຮັດໃຫ້ຂ້ອຍໂສກເສົ້າ ຂ້ອຍບໍ່ມັກ. so ຂ້ອຍລະມາຄິດໃໝ່ວ່າ ໂອເຄ ຂ້ອຍຢາກ ອັນນ່າ ຂ້ອຍ ປ່ຽນວີຊາໃໝ່ ມັນຕ້ອງຖືກກັນກັບນິໄສຂ້ອຍ ແລ້ວກະ personality ຂ້ອຍວ່າຊິເປັນຈັ່ງໃດ ຂ້ອຍມັກແບບໃດ. ເຮັດການໂຮງໝໍຈັກປີເນາະ ຈັ່ງໄດ້ ຈັ່ງ ປະມານປີໜຶ່ງ. ເຈົ້າ ປະມານປີໜຶ່ງລະຕັດສິນໃຈອອກ ເຈົ້າ ລະໄປຮຽນວິຊາກົດໝາຍ. ເຈົ້າ ໄປຮຽນວິຊາກົດໝາຍ ແລ້ວກໍໄປ ເວົ້າທຳອິດຂ້ອຍກະຄິດວ່າ ໂອເຄ ຂ້ອຍຊິຮຽນໄດ້ບໍ່ ພາສາອັງກິດຂ້ອຍກະບໍ່ເກັ່ງປານໃດ ຂ້ອຍມາແຕ່ you know ພາສາອັງກິດເປັນພາສາທີສອງຂ້ອຍ ແລ້ວຂ້ອຍກໍບໍ່ມັກພາສາອັງກິດປານໃດ. ເຈົ້າ so ຂ້ອຍຕ້ອງໄດ້ໄປຮຽນໃໝ່ ຂ້ອຍເຂົ້າໂຮງຮຽນກົດໝາຍ ແລ້ວຂ້ອຍກໍຕ້ອງໄດ້ໄປໃສ ຂ້ອຍກໍຕ້ອງໄດ້ຖື dictionary ໄປນຳ ຖືປຶ້ມໄປນຳ ເພາະຂ້ອຍກໍພະຍາຍາມຢູ່ຫັ້ນແຫຼະ ເພາະຂ້ອຍຄິດວ່າ ໂອເຄ ຂ້ອຍຕ້ອງເຮັດໃຫ້ມັນໄດ້ ຄັນຂ້ອຍຕັດສິນໃຈລະ ເມື່ອວິຊາທີ່ວ່າຂ້ອຍຮຽນມາຫັ້ນ ຂ້ອຍບໍ່ມັກ. ເຈົ້າ ລະອັນນີ້ແປວ່າເປັນອາຊີບທີ່ວ່າກັບວິຊາທີ່ຂ້ອຍມັກທີ່ສຸດ so ຂ້ອຍຕ້ອງຕັ້ງໃຈຮຽນວິຊາກົດໝາຍ. ຮຽນວິຊາກົດໝາຍຈັກປີຈຶ່ງຈົບໄດ້? ໂອເຄ ຂ້ອຍຮຽນ 4 ປີ ເພາະວ່າຂ້ອຍໄປ part time ຂ້ອຍບໍ່ມີເງິນຈ່າຍຄ່າໂຮງຮຽນ so ຂ້ອຍເຮັດການຕອນເຊົ້າ ແລ້ວຂ້ອຍເຂົ້າໂຮງຮຽນຕອນແລງ. ເຈົ້າ ເຈົ້າ so ຂ້ອຍຮຽນ 4 ປີຈຶ່ງຄ່ອຍຈົບ. ເປັນຈັ່ງໃດ ບໍ່ເມື່ອຍຫຼາຍບໍ່? ເຮັດການຕອນເຊົ້າ ໄປຮຽນໜັງສືຕອນແລງ. ກໍເມື່ອຍຫັ້ນແຫຼະ ກິນແຕ່ກາເຟທຸກມື້ ພໍເຂົ້າໂຮງຮຽນກໍໃຫ້ເຫງົານອນ ແຕ່ວ່າ you know ຄັນເຮົາເອົາໃຈໃສ່ກໍຕ້ອງອັນນັ້ນ ຄັນຂ້ອຍໄດ້ຮຽນແລ້ວ ຂ້ອຍເອົາໃຈໃສ່ແລ້ວ ຂ້ອຍຕ້ອງເຮັດໃຫ້ມັນໄດ້ ແລ້ວຂ້ອຍຕ້ອງເຮັດໃຫ້ມັນ ໝາຍຄວາມວ່າບຸກເບີກຢ່າງທີ່ສຸດ. ເຈົ້າ ແລ້ວຫຼັງຈາກນັ້ນມາ ຫຼັງຈາກຮຽນຈົບແລ້ວໄດ້ອອກໄປເຮັດການກ່ອນບໍ່ ຫຼືວ່າມາເປີດສຳນັກງານທະນາຍຄວາມໂລດ? ຂ້ອຍອອກມາ ຂ້ອຍເສັງ license ຂ້ອຍໄດ້ແລ້ວ ແລ້ວຂ້ອຍ ອັນນ່າ ຕັດສິນໃຈເປີດທຸລະກິດຂ້ອຍເອງ ເປີດ office ຂ້ອຍເອງ ຂ້ອຍບໍ່ໄດ້ ຕັດສິນໃຈເປີດສຳນັກງານທະນາຍຄວາມໂລດ. ເຈົ້າ ໂດຍບໍ່ໄດ້ໄປເຮັດການບ່ອນອື່ນ? ບໍ່ໄດ້ເຮັດການບ່ອນອື່ນ. ຈັ່ງເຮັດຈັ່ງໃດຈັ່ງວ່າກ້າຕັດສິນໃຈ ໄດ້ທຳການສຶກສາຕະຫຼາດມາເບິ່ງກ່ອນແລ້ວບໍ່ ຈຶ່ງວ່າມາຕັດສິນໃຈເປີດສຳນັກງານທະນາຍຄວາມຂອງຕົນເອງໂລດ? ບໍ່ຢ້ານຫຼຸບທຶນບໍ່? ບໍ່ຢ້ານຂາດທຶນບໍ່? ຂ້ອຍກໍຢ້ານຢູ່ຫັ້ນແຫຼະ ແຕ່ວ່າຂ້ອຍຄິດວ່າ ໂອເຄ ວິຊາອາຊີບຂ້ອຍກໍເຕັມໂຕແລ້ວ right ຂ້ອຍກໍມີຄວາມສາມາດ ມີຄວາມເຊື່ອໝັ້ນໃນຕົວເອງວ່າຊັ້ນເຖາະໄປ. ແລ້ວກໍ ເຈົ້າ ແລ້ວກໍ you know ເຮົາກໍເຄີຍມາແຕ່ເມືອງລາວ ເປັນອົບພະຍົບມາ ຂ້າມມາແຕ່ you know ໄປຢູ່ເມືອງໄທ 2 ປີ ມາຮຽນຢູ່ນີ້ອີກ ຮຽນພາສາໃໝ່ ເຈົ້າ ແລ້ວກໍຕ້ອງໄດ້ຮຽນສອງອາຊີບ. ຄັນຂ້ອຍເຮັດບໍ່ໄດ້ນີ້ ແປວ່າ ພີ່ນ້ອງ ຂ້ອຍຕ້ອງກັບຄືນໄປເມືອງລາວຄືເກົ່າໄປ. So ຂ້ອຍກໍຕ້ອງ ອັນນ່າ ໂອເຄ ພະຍາຍາມບຸກ ຕ້ອງເຮັດໃຫ້ມັນໄດ້. ເຈົ້າ ຄັນຂ້ອຍຮຽນໄດ້ແລ້ວ ຂ້ອຍເຮັດທຸລະກິດ ຂ້ອຍຕ້ອງເຮັດໄດ້ ແລ້ວ ແຕ່ວ່າຕ້ອງມາຄິດກ່ອນ ຂ້ອຍກໍຄິດກ່ອນ ໂອເຄ ຂ້ອຍຊິຕັ້ງແບບໃດ ຕະຫຼາດຂ້ອຍແມ່ນໃຜ ແມ່ນຜູ້ໃດ ແລ້ວຂ້ອຍຊິເອົາເງິນມາແຕ່ໃສ ແລ້ວຂ້ອຍຊິເຮັດຈັ່ງໃດ ມັນຈັ່ງຄ່ອຍ ເຈົ້າ ມັນຈັ່ງຄ່ອຍຂຶ້ນເລີຍໆ ຂ້ອຍຈັ່ງຄ່ອຍບໍ່ອັນນັ້ນ. ເຈົ້າ ເມື່ອສຶກສາເບິ່ງຄັກແນ່ແລ້ວ ຈຶ່ງໄດ້ຕັດສິນໃຈເປີດ ເຈົ້າ ສຳນັກງານທະນາຍຄວາມ. ເຈົ້າ ຂ້ອຍກໍຕັ້ງນ້ອຍໆ ໂອເຄ ກໍບໍ່ມີໃຜຮູ້ ກໍ one at a time. ເອົາເງິນທຶນຕົວເອງບໍ່ ມາລົງທຶນທຳອິດ? ເງິນທຶນຕົວເອງ ໂດຍບໍ່ໄດ້ຢືມທະນາຄານເລີຍ? ຂ້ອຍບໍ່ໄດ້ຢືມທະນາຄານ. ຈ່າຍຄ່າໂຮງຮຽນຂ້ອຍກໍຈ່າຍເອງ. ເຈົ້າ ເພາະວ່າ ອັນ ຂ້ອຍເຮັດການຕອນເຊົ້າ ແລ້ວຂ້ອຍເອົາເງິນເຮັດການຂ້ອຍຕອນເຊົ້າ ຈ່າຍຄ່າໂຮງຮຽນ. ເງິນທີ່ເຈົ້າເກັບມາໃນຂະນະທີ່ເຮັດການຫັ້ນນະ ເອົາມາເປີດສຳນັກງານທະນາຍຄວາມບໍ່? ເຈົ້າ ໂດຍບໍ່ມີໃຜຊ່ວຍເລີຍ? ບໍ່ມີໃຜຊ່ວຍ. ໂອ້ໂຫ ເຈົ້າ ເພາະ ແລ້ວພໍ່ແມ່ຂ້ອຍເພິ່ນກໍຊ່ວຍບໍ່ໄດ້ ເພາະວ່າເພິ່ນກໍບໍ່ມີເງິນຄືກັນ ເພິ່ນກໍເຮັດ you know ການທຳມະດາ ເຮັດຢູ່ໂຮງງານທຳມະດາ. ເຈົ້າ ສ່ວນຂ້ອຍກໍບໍ່ໄດ້ເປີດໃຫຍ່ ຂ້ອຍກໍມີແຕ່ຂ້ອຍ ແລ້ວກໍເລຂາສອງຄົນ part time. ເຈົ້າ ແລ້ວກໍຕໍ່ນັ້ນມາກໍ you know ເຄສແຕ່ລະເຄສໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ໄດ້ເງິນຫຼາຍ ແລ້ວຂ້ອຍກໍຂະຫຍາຍ. ຈັກປີຈັ່ງຮູ້ສຶກວ່າມັນເດີນໄດ້ດີ? ປີໜຶ່ງ. ປີໜຶ່ງກໍຮູ້ສຶກແລ້ວ. ເຈົ້າ ໂອເຄ ພາຍໃນປີໜຶ່ງຫັ້ນ ຕັ້ງຂັ້ນຕອນຂ້ອຍເປີດອອບຟິດທຳອິດຫັ້ນ ຂ້ອຍມີປະມານແປດເຄສ. ແປດຫຍັງເກາະ? ແປດເຄສ you know ແປດ file ແປດລູກຄ້າ ແປດລູກຄ້າ ໂອເຄ ແປດຄົນ ໂອເຄ. So ໃນພາຍແປດຄົນ ຫຼັງຈາກປີໜຶ່ງ ຂ້ອຍມີປະມານ 150. So ມັນກໍໝູນກັນ right ຕົວໜຶ່ງ ຕົວໜຶ່ງແລ້ວ ຕົວໜຶ່ງຈົບ ຕົວໜຶ່ງໄດ້ ຕົວໜຶ່ງເປີດໃໝ່ ຕົວໜຶ່ງຈົບ. So ພໍດີຂ້ອຍກໍໄດ້ທຶນພຽງພໍ ແລ້ວຂ້ອຍຕ້ອງ you know ຂ້ອຍກໍຂະຫຍາຍ ເຈົ້າ ເປີດໃຫຍ່ຂຶ້ນ ແລ້ວຕໍ່ມາຂ້ອຍກໍ ມັນກໍໝູນຢູ່ຫັ້ນ.